ໄປຕັກມາແຕ່ໄກດີບໍ່ນາງ? ເບິ່ງໄດ້ເຮີ້ຍເນາະ ຄັນໄດຫັກເດ້. ຫາກບຸນຄ້ອນກະຕ່າ. ສະບາຍດີລະ. ສະບາຍດີ. ໄປກ່ຽວເຂົ້າວັນໜຶ່ງເທົ່າໃດນີ້ນະ? ວັນໜຶ່ງ 120,000. 120,000. ກ່ຽວ ເຈົ້າກໍໄປກັນບໍ່ທາງນັ້ນ? ໄປ. ໄປ ກຸ້ມເຈົ້າຂອງແລ້ວ. ໂດນພື້ນທາງນີ້ເພິ່ນວ່າຈັ່ງໃດ? ອັນນີ້ບໍ່? ເຂົາເອີ້ນວ່າ ຮະ? ອີຫຍັງວະ? ຮະ? ລືມເລີຍ. ລືມເລີຍ. ໂດຍ. ໂດນພື້ນນີ້ເບິ່ງ ແຕ່ວ່າໄຟນີ້ ໄຟນະເວົ້າຈັ່ງໃດທາງເຈົ້າ? ເອົາໄວ້ນັ້ນນະ ກໍອຸ້ຍບໍ່? ອຸ້ຍ ກົກອຸ້ຍ. ອຸ້ຍ. ອຸ້ຍ. ດຽວດາວນະ. ອັນນີ້ເດ້ນີ້. ໂອ້ ອຸ້ຍເນາະ. ຂອບໃຈດູ ເວົ້າເປັນບໍ່? ຂອບໃຈເດີ. ເວົ້າເບິ່ງ ເວົ້າເບິ່ງ. ຂອບໃຈເດີວ່າຊັ້ນ. ຢາກໃຫ້ບ່າວຊື້ມາຕ້ອນອີກຢູ່ບໍ່? ຫຶ? ບໍ່ຢາກໃຫ້ຊື້ມາຕ້ອນ. ໂອ້ຍ ເນາະ. ສຽງເຄາະງົວລອງປອງແປງ ລອງປອງແປງ ລອງປອງແປງຢູ່ເນາະພີ່ນ້ອງ. ເອົາ ພີ່ນ້ອງເອີຍເນາະ ໂອ້ ທາງນັ້ນກໍຫາບນ້ຳເອົາລຸງຕຸງຕວດມາແລ້ວພີ່ນ້ອງເນາະ. ເບິ່ງກ່ອນ ປາໂທ້ເນາະ. ປາໂທ້ ໄປຕັກມາແຕ່ໄກດີບໍ່ນາງ? ເບິ່ງໄດ້ເຮີ້ຍເນາະ ຄັນໄດຫັກເດ້. ຫາກບຸນຄ້ອນກະຕ່າ. ສະບາຍດີລະ. ສະບາຍດີ. ສະບາຍດີດູຜູ້ນີ້ ເປັນບໍ່ນີ້ ຮະ? ເປັນບໍ່ນໍນີ້? ສະບາຍດີ ສະບາຍດີພຸ້ນ. ໂດຍ ສະບາຍດີເດີແມ່ເດີ. ສະບາຍດີລູກ ສະບາຍດີ. ໂດຍ ພີ່ນ້ອງດຽວກັນບໍ່ກັບນ້ອງລິນດາ? ໂດຍ. ພີ່ນ້ອງດຽວກັນເນາະ. ໂດຍ. ມື້ນີ້ກະຂຶ້ນມານີ້ ໂອ້ ໝູນ້ອຍເພິ່ນນີ້ເນາະ. ມື້ນີ້ ອັນນີ້ບໍ່ເພິ່ນເອີ້ນໝູໜູຊິງນະແມ່? ອັນນີ້ບໍ່ເພິ່ນເອີ້ນໝູໜູຊິງວ່າ ຄືນ້ອຍຄັກແທ້ ປ້ອມຂະຫຼອມຢູ່ ບໍ່ແມ່ນບໍ່? ຮະ? ເອີ້ນວ່າໝູໜູຊິງຊິດອກ ບໍ່ແມ່ນບໍ່? ບໍ່ ໝູນ້ອຍເຈົ້ານີ້ແຫຼະ ມັນຄືນ້ອຍຄັກແທ້ວ່າ ໝູໜູຊິງບໍ່ວ່າ? ໂດຍ. ເນາະ ເຫັນໝູນ້ອຍໆຄັກພີ່ນ້ອງເອີຍ. ເອົາ ຈັ່ງໃດທາງບ່າວຕ້າເອງກະຂໍກາບທັກທາຍສະບາຍດີກັບພໍ່ແມ່ພີ່ນ້ອງ FC ກັນເບິດສູ່ຄູ່ສູ່ຄົນເດີພີ່ນ້ອງເດີ. ບໍ່ວ່າຢູ່ທາງຝັ່ງລາວຝັ່ງໄທ ຫຼືວ່າທາງຕ່າງປະເທດນຳພີ່ນ້ອງເອີຍ. ກະຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຕ້າບ້ານເຮົາຄືເກົ່າພີ່ນ້ອງເນາະ. ຕອນນີ້ທາງບ່າວຕ້າເອງກະຢູ່ບ້ານນ້ອງລິນດາພີ່ນ້ອງເອີຍເນາະ. ແຕ່ວ່າຕອນນີ້ທາງບ່າວແສນເນາະ ຍັງຂຶ້ນໄປຖ່າຍຢູ່ພີ່ນ້ອງເນາະ ຍັງຂຶ້ນໄປຖ່າຍນ້ອງລິນດາເພິ່ນຢູ່ເນາະ. ບ່າວຕ້າກໍເລີຍແນມເຫັນເນາະ ອີກຄອບຄົວໜຶ່ງກໍຄືຄອບຄົວແມ່ເພິ່ນນີ້ແຫຼະ. ຄອບຄົວເຈົ້າມີລູກຈັກຄົນກໍແມ່? ລູກຫັ້ນເກົ້າຄົນ. ເກົ້າເນາະ ຄອບຄົວລູກເກົ້າຄົນ. ແຕ່ວ່າຊື່ສຽງນາງນາມຈັ່ງໃດ ດຽວຊິຂຶ້ນໄປຖາມເບິ່ງກ່ອນພີ່ນ້ອງເນາະ. ດຽວຊິຂຶ້ນໄປຖາມເບິ່ງກ່ອນ ເພາະວ່າໃກ້ກັນ ແລ້ວກໍເປັນພີ່ນ້ອງດຽວກັນກັບນ້ອງລິນດາຊີ້ນະ ວ່າເລື່ອງລາວເນາະ ກົກປາຍສາເຫດ ທີ່ໄປທີ່ມາເນາະ ເປັນແນວໃດມາແນວໃດພີ່ນ້ອງເອີຍ. ເລື່ອງນ້ອງລິນດາເພິ່ນແດ່ເນາະ. ພຸ້ນ ທາງນັ້ນກໍກຳລັງໜຶ້ງເຂົ້າໜຶ້ງນ້ຳພີ່ນ້ອງເນາະ. ທາງນ້ອງລິນດາເພິ່ນ ໄມກໍຢືມໄມບ່າວສາລີພີ່ນ້ອງເອີຍ. ພຸ້ນ ບ່າວຕ້າກໍລືມຢູ່ເຮືອນນ້ອງບຸນທະວີພຸ້ນ ບໍ່ຮູ້ວ່າຈັ່ງໃດເນາະ ທາງນັ້ນເກັບໄວ້ຢູ່ບໍ່ພີ່ນ້ອງ. ທີແລກນະຄິດວ່າບ່າວບຸນເຜີຍເກັບໄວ້. ໂອ້ເນາະ ທາງນ້ອງເພິ່ນກຳລັງໜຶ້ງເຂົ້າບໍ່ນະ. ໂອ້ຍ ກຳລັງຫາຟືນຫາຫຼົວຂຶ້ນໄປ ພີ່ນ້ອງເອີຍ. ທ ທາງນ້ອງອັນ ຈັ່ງໃດ ລືມຊື່ເພິ່ນອີກແລ້ວພີ່ນ້ອງເນາະ. ກຳລັງຂຶ້ນມາເທື່ອແລກ ເບິ່ງໆ ຂຶ້ນໄປຫາທາງເຖົ້າແມ່ເຖົ້ານ້ອງເພິ່ນກ່ອນຊັ້ນເນາະ. ເຂົາບ່າວພອນບໍ່ໄດ້ເຄີຍອັນ ຖ່າຍທາງຊຸມເຈົ້າບໍ່ຊັ້ນ? ໂດຍ. ຂຶ້ນດີເດ້ລູກເອີຍ. ຄັນໄດຫັກ. ຢ້ານຫົວຄັນໄດຫັກ. ໂດຍ. ໂອ້ຍ ບໍ່ຫັກດອກ ເບົາຢູ່. ໂອ້ ຕົ້ນໝາກພິກກໍຄັກດອກ ຕົ້ນໝາກພິກກໍຢູ່ໃນເຮືອນພີ້ນີ້ເນາະ. ຊື່ຈັ່ງໃດເຮີ້ຍຜູ້ນີ້ຮະ? ຈາໄວ້ປູກ. ຈາໄວ້ປູກ ກ້າໄວ້ປູກ. ຕົ້ນໝາກພິກອັນ ດໍບໍ່? ໂດຍ. ໂອ້ ພິກດໍເນາະ. ໂດຍ. ຊື່ຈັ່ງໃດຜູ້ນ້ອຍນີ້? ຫຶ? ຊື່ນົກ. ມົກ. ມົກ. ນ້ອງມົກ. ເຈົ້າເດ້ຊະ? ປຸຍ. ນາງປຸຍ. ນາງປຸຍ ອາຍຸຈັກປີລະ? ຍັງບໍ່ຮູ້ເລີຍ. ແມ່ວ່າປະມານຈັກປີ? 16 ປີ. 16. ໂອ້ ຜູ້ນີ້ໄດ້ຈັກປີນີ້? ອັນນີ້ຍັງບໍ່ຈັກ. ຮະ? ຫຼານ ອັນນີ້ຫຼານ. ຫຼານບໍ່? ໂດຍ. ເຈົ້າວ່າລູກເກົ້າຄົນເພິ່ນໄປໃສເບິດຊັ້ນ? ລູກເກົ້າຄົນ ໄປຫາ ອັນນັ້ນ ໄປຫາພາດເຂົ້າ ໄປນຳເຂົາ. ໂອ້ ໄປຮັບຈ້າງອັນ ຫຼືວ່າໄປອັນນີ້ນຳລົດປັ່ນນະ? ໂດຍ. ໄປເບິດເກົ້ານະ? ໂດຍ. ປາດ ເຮັດໄຮ່ເຮັດນາຢູ່ບໍ່ເຈົ້າ? ບໍ່ມີນາ. ບໍ່ໄດ້ມີບໍ່? ໂດຍ. ເອີ. ນາກໍຂ້ອຍບໍ່ມີ. ດິນຂ້ອຍຊິຢູ່ຫຍັງຂ້ອຍບໍ່ມີດຽວນີ້. ເອົ້າ ບໍ່ໄດ້ແມ່ນດິນເຈົ້າບໍ່? ໂດຍ ບໍ່ແມ່ນ. ດິນໃຜຊັ້ນ? ດິນເຂົາ ນີ້ເຂົາຢູ່ດິນເຂົາ. ແບບດຽວກັບນ້ອງອັນນີ້ເລີຍ. ໂດຍ. ເພາະວ່າມັນເປັນເດີ່ນດຽວກັນເນາະ. ໂດຍ. ອັນນີ້ກໍພີ່ນ້ອງກັນ. ທີແລກເຮົາກໍຄິດວ່າເປັນດິນຂອງເຈົ້າພຸ້ນເດ້ ນີ້ບໍ່ແມ່ນຊ້ຳ. ໂດຍ. ດິນເຂົາຫັ້ນແຫຼະ. ເຈົ້າກັບນ້ອງລິນດາເປັນພີ່ນ້ອງກັນແບບໃນທາງແບບໃດ? ໂດຍ. ລິນດາຫັ້ນຫຼານ. ຫຼານ. ໂດຍ. ໂອ້ ເຈົ້ານະເປັນນ້າສາວບໍ່ ຫຼືແບບໃດ? ເວົ້າວ່າຂ້ອຍຫັ້ນເປັນ ວ່າເຂົາ ນາງລິນດາເຂົາເອີ້ນຂ້ອຍຫັ້ນປ້າ. ເອີ້ນປ້າ. ອໍ ໃນນາມປ້າເນາະ. ໂດຍ. ໃນນາມປ້າ. ຜົວເຈົ້າເດ້ຊະ ຍັງຢູ່ບໍ່ຜົວກະ? ຜົວຂ້ອຍຍັງ. ໄປພາດເຂົ້າຄືກັນ. ບໍ່ ລາວເມືອແລ້ວ. ຮະ? ລາວເມືອແລ້ວ. ເມືອໃສ? ເມືອຢູ່ເຮືອນນັ້ນແຫຼະ. ອັນນີ້ເຂົາລົງຕະຫຼາດ ເຂົາລົງໜໍ່ໄມ້ຫັ້ນເດ້. ອັນນີ້ບໍ່ແມ່ນເຮືອນບໍ່ນີ້? ອັນນີ້ເຮືອນ. ເຮືອນ. ໂດຍ. ແຕ່ວ່າຜົວກໍເມືອຢູ່ເຮືອນ. ໂດຍ. ເອົາ ເພິ່ນເມືອຢູ່ເຮືອນໃຜ? ເພິ່ນ ຢູ່ນຳຂ້ອຍນີ້ແຫຼະ ຢູ່ນຳແມ່ນີ້ແຫຼະ. ແຕ່ວ່າຕອນນີ້ນະເພິ່ນໄປແລ້ວ. ໄປແລ້ວ ພຸ້ນເຂົາລົງຕະຫຼາດ. ຜົວເຈົ້າໄປລົງຕະຫຼາດ. ໂດຍ. ໄປຂາຍເຄື່ອງ. ໂດຍ. ໄດ້ຫຍັງໄປຂາຍ? ຂາຍໜໍ່ໄມ້. ໂອ້ ຫິ້ວໜໍ່ໄມ້ໄປພຸ້ນຫັ້ນບໍ່? ໂດຍ. ໂອ້ ເຫັນຢູ່ ເຫັນຢູ່. ໂອ້ ແມ່ນແຫຼະ ຜົວຂ້ອຍ. ໂອ້ ຜົວເຈົ້າບໍ່ນະ? ໂດຍ. ຄູ່ມື້ຄູ່ເວັນຈົນເມື່ອຍ ໄປຫາຂຸດກິລໍ ໄປຫາໜໍ່ໄມ້. ເຫັນຢູ່ຊະເນາະ. ໂດຍ. ໃຜເປັນຄົນໄປຫາ? ຂ້ອຍນີ້. ເຈົ້າ ຜົວຂ້ອຍແຫຼະ. ເຈົ້າເປັນຄົນໄປຫາ ແຕ່ວ່າຜົວເປັນຄົນໄປຂາຍ. ພ້ອມກັນໄປ. ພ້ອມກັນໄປ. ໂດຍ. ບໍ່ມີແນວ. ເຈົ້າເດ້ ໄປຫາໄດ້ບໍ່ໜໍ່ໄມ້? ບໍ່. ເປັນຈັ່ງໃດ? ບາງເທື່ອໄປ ບາງເທື່ອບໍ່ໄດ້ໄປ. ໄປຮັບຈ້າງກ່ຽວເຂົ້າ ເຈົ້າກໍໄປຢູ່ບໍ່? ມື້ອື່ນຊິໄປ. ມື້ອື່ນຊິໄປ. ໂດຍ. ແຕ່ທີ່ຜ່ານມານີ້ເຄີຍໄປຢູ່ເນາະ. ຢ່າວ່າຊັ້ນວ່າຊີ້ ຄອບຄົວເຈົ້າກະຍັງຂາດເຂີນຫຍັງແດ່ໃຊ່ແມ່? ຮະ? ຍັງຂາດເຂີນຫຍັງແດ່ວະ? ຂາດເຂີນ ບໍ່ມີເຂົ້າກິນ. ໂອ້ ເຂົ້າຫຼັກໆເລີຍ. ເຂົ້າກໍອຶດ. ນາກໍຂ້ອຍບໍ່ມີ. ນາກໍບໍ່ມີ. ບໍ່ມີ. ເຮືອນຊານລ້ານແປ້ນນີ້ແມ່ນເຮືອນຄົກເຮືອນເຄົ້າຢູ່ນີ້ເລີຍ. ໂດຍ. ໂອ້ ຫຼັງຫຍ້າຊ່ຳເນາະ. ຝົນຕົກມາບໍ່ຮົ່ວບໍ່ແມ່? ຮົ່ວໝົດລະລູກເອີຍ. ລູກບໍ່ມີບ່ອນນອນເລີຍ. ລູກບໍ່ມີບ່ອນນອນເລີຍ. ໂດຍ. ເກົ້າຄົນນີ້ນອນຢູ່ເຮືອນຫຼັງນີ້ຫຼັງດຽວເລີຍ. ໂດຍ. ຍັງບໍ່ໄດ້ໄປໄທໄປຫຍັງຈັກຄົນ? ບໍ່ ບໍ່ໄດ້ໄປໄທ. ພ້ອມກັນຢູ່ໃນນີ້ແຫຼະ. ຢູ່ນຳກັນຮຸບຮຶກຢູ່ນີ້ເນາະ. ໂດຍ. ໂອ້ ພີ່ນ້ອງເນາະ. ທຸກຍາກລູກເອີຍ. ຄັນບໍ່ໄດ້ໄປຫາເຂົ້າຫັ້ນບໍ່ໄດ້ກິນ. ມີແຕ່ຫາເຂົ້າຫັ້ນແຫຼະ. ຄູ່ເວັນບໍ່ໄດ້ໄປໃສ. ເວລາເມື່ອຍຫັ້ນພັກ ຂ້ອຍບໍ່ໄດ້ໄປ. ມີແຕ່ຫາເຂົ້າກິນ. ຫາເຊົ້າກິນຄ່ຳລູກເອີຍ. ລຳບາກເນາະ. ໂດຍ. ບັດຄືຊຸມເຈົ້າໄປຕັກນ້ຳກິນບໍ່ ຄືດຳໃສ? ນ້ຳ ນ້ຳໃສ. ເອົາ ຢູ່ໃສ ອັນບໍ່ໄປຕັກ? ຢູ່ໜອງສະ. ໂອ້ ຢ້ານວ່າເປັນຫ້ວຍເປັນຫຍັງ ບໍ່ແມ່ນບໍ່? ເອີ ເຫັນພາກັນໄປຕັກນ້ຳລິບລັບລິບລັບ ພີ່ນ້ອງ ຍ່າງມາແຊວ ຕັກນ້ຳໜອງນີ້. ແຕ່ວ່າໄດ້ຍິນເຂົາບ່າວພອນວ່າຢູ່ວ່ານ້ອງລິນດາກະ ເພິ່ນກໍບໍ່ມີທີ່ບໍ່ມີທາງກັນ ວ່າຢາກຊື້ດິນວ່າຊັ້ນເນາະ. ໂດຍ ແຕ່ວ່າບໍ່ຮູ້ໄດ້ວ່າລາຄາເທົ່າໃດ ຫຍັງເທົ່າໃດ ບໍ່ຕ່າງຍັງບໍ່ທັນຈັກ. ແຕ່ວ່າຊື້ກໍຊິຊື້ຢູ່ໃສນະ ເຈົ້າກໍພໍຮູ້ຢູ່ບໍ່? ຂ້ອຍບໍ່ຮູ້. ເອີ ແຕ່ວ່າທາງນີ້ດິນແພງບໍ່? ປະມານຫຼົມເຮືອນຫຼົມຫຍັງ ປະມານຈັກພັນຈັກໝື່ນ? ຂ້ອຍກໍຍັງບໍ່ຈັກ. ເອີ ຍັງບໍ່ຈັກກັນ. ໂດຍ ເອີ ເທົ່າໃດດິນ ຍັງຂ້ອຍບໍ່ຮູ້. ເຈົ້າມາຢູ່ນຳຜົວ ຫຼືວ່າຜົວມາຢູ່ນຳເຈົ້າ? ຜົວໄປຢູ່ນຳຂ້ອຍ. ໂອ້ ຜົວມາຢູ່ນຳ. ໂດຍ ບັດພີ່ນ້ອງທັງຜົວທັງຫຍັງເດຊະ ບໍ່ໄດ້ມີບໍ່ດິນດອນຕອນຫຍ້າເລີຍ? ມີທັງຜົວ. ແຕ່ວ່າເຈົ້າບັດເອົາຜົວມາຢູ່ນຳເນາະ. ໂດຍ ບັດຜົວຫັ້ນປະເມຍ ປະເມຍໄປສູ່ເອົາຂ້ອຍ. ໂອ້ ສະແດງວ່າລາວກໍເປັນພໍ່ຮ້າງ. ໂດຍ ເອີ ລາວເປັນພໍ່ຮ້າງພີ່ນ້ອງເນາະ. ໄດ້ປະ ແລ້ວມາເອົາເຈົ້ານີ້ ແຕ່ເຈົ້ານີ້ເປັນແມ່ຮ້າງບໍ່? ໂດຍ ເຈົ້າກໍເປັນແມ່ຮ້າງ. ລູກເກົ້າຄົນແລ້ວທີ່ລາວມາຫາເຈົ້ານີ້. ໂດຍ ເອີ ສະແດງວ່າກັບລາວຍັງບໍ່ມີລູກຈັກຄົນ. ບໍ່. ເອີ ນີ້ແຫຼະ ມານັ່ງນຳກັນນີ້ແຫຼະ ເດັກນ້ອຍພີ່ນ້ອງ. ໂອ້ ໄດ້ເສື້ອງາມແທ້ເນາະ. ຈັກປີແລ້ວຜູ້ນີ້? 7 ປີ. ເຈັດບໍ່? ເອີ 7 ປີແລ້ວ. ໂອ້ ແລ້ວກໍມີແຕ່ຜູ້ຍິງໝົດບໍ່? ໂດຍ ເກົ້າຄົນຫັ້ນໃດ. ປາດໂທ້ ຊ່ຳຊິເອົາ ພີ່ນ້ອງເອີຍ ຜູ້ນີ້ກໍ 2 ບາດ ຜູ້ນີ້ກໍ 2 ບາດ ຜູ້ນີ້ກໍ 2 ບາດ ຄຳດອກວ່າ. ໂດຍ ເອີ ເວົ້າແລ້ວ ຄ່າດອງທາງນີ້ແພງບໍ່ແມ່? ບໍ່ໃຊ່ ຜູ້ນັ້ນກໍ ໃສ ໃສ ມາເບິດຄູ່ຄົນ ເບິ່ງຢູ່ຊັ້ນນະເນາະ ຈັກວ່າ ນັ້ນ ມາເບິ່ງດູຫັ້ນເນາະ. ມາໄວລະ ອອກມາ ມາ ເກົ້າຄົນ ອອກມາ ອອກມາ. ຄູ່ມື້ນີ້ຄຳບາດໜຶ່ງເກືອບ 50 ລ້ານແຫຼະ. ລາເດີ ທີ່ກ່ອຍລະ ເຈຕະນະກ່ອຍລະເດີກ່ອນ. ຖືວ່າທາງບ່າວພອນນີ້ລາວກໍຍັງບໍ່ໄດ້ຂຶ້ນມາເນາະ ເຈົ້າເນາະ. ພີ່ໆ ມານັ່ງນຳດຽວກັນ. ຈັກຜູ້ໃດ ຈັກຜູ້ໃດເປັນເອື້ອຍ ຜູ້ໃດເປັນນ້ອງບາດເນາະ. ນີ້ເອື້ອຍ. ຮະ? ນີ້ເອື້ອຍ. ເອີ ນີ້ນ້ອງ. ເອີ ແລ້ວກໍຜູ້ໄປປັ່ນເຂົ້າກັບຜູ້ຍິງຄືກັນ. ໂດຍ ໂອ້ ເກັ່ງເນາະ. ສະບາຍດີນາງ. ເອີ ປໍ ພີ່ນ້ອງເນາະ ເກົ້າຄົນ ແລ້ວນີ້ ຢູ່ນີ້ສີ່ແລ້ວ. ໂດຍ ສີ່ໄປອີກຫ້າເນາະ ໄປຫ້າ ປໍ ຫຼາຍລູກເອີຍ. ເຂົ້ານີ້ 50 ໂລກຸ້ມບໍ່ເດືອນແມ່? ບໍ່ກຸ້ມລູກ. ບໍ່ກຸ້ມ. ໂດຍ ບໍ່ກຸ້ມ. ອົດເອົາຈັກໜ່ອຍ ເຂົານ້ອງໆເພິ່ນໃຫຍ່ນີ້ກໍຊ່ຳຊິໄປຫາເງິນແຫຼະ. ຈົນແມ່ເບິດຫາຫັ້ນ ຈົນຊິຕາຍລູກເອີຍ. ເອີ ຈົນລ້ຽງ ເພື່ອຊິລ້ຽງ ຈົນໃຫ້ລູກໃຫຍ່ລູກເອີຍ. ເນາະ ແບບຫົວມັນໄລ່ໆກັນເລີຍເດ້. ຜູ້ນີ້ກັບຜູ້ນັ້ນນະ ໂດຍ ຜູ້ນີ້ກັບຜູ້ນີ້ນະ ລຽນໆກັນນີ້ນະ. ໂດຍ ເອີ ຈົນບໍ່ໄຫວ. ຢ່າບອກເດ້ ອັນກັບຜູ້ໃໝ່ກໍຍັງຊິມີອີກຢູ່ລູກນີ້. ບໍ່ ຜູ້ໃໝ່ ເຮັດໝັນແລ້ວບໍ່? ບໍ່ໄດ້ເອົາ. ເອົາ ບໍ່ເອົາ. ເອີ ແຫຼະ ຊ່ຳນີ້ລູກຫຼາຍແລ້ວ ບໍ່ກຸ້ມ ທຸກຍາກ ບໍ່ມີສັງ. ເອີ ດິນທີ່ຢູ່ຍັງບໍ່ໄດ້ເດນີ້. ເອີ ມັນຍາກນຳຫຼາຍຄົນ ແລ້ວກໍນ້ອງເພິ່ນຍັງບໍ່ທັນໃຫຍ່ ນ້ອຍໆໃຫຍ່ເບິດຄົນກໍໄປ. ໂດຍ ກໍເຄີຍໄປເຮັດວຽກໃສຢູ່ບໍ່ນະ? ບໍ່ ບໍ່ເຄີຍໄປ. ເອີ ແຕ່ລະຄົນຍັງບໍ່ເຄີຍໄປໃສເລີຍ. ບໍ່ ເພາະວ່າຜູ້ນີ້ 16 ເນາະ ຜູ້ນີ້ຊິປະມານ 15 ແມ່ນບໍ່? ໂດຍ ເອີ 15 ຜູ້ໄປປັ່ນເຂົ້າປ້ອນເຂົ້າເດ້. ອັນນັ້ນເອົາເມຍແລ້ວ. ໂອ້ ສະແດງວ່າຜູ້ຊາຍພຸ້ນນະ. ໂດຍ ຊາຍຈັກຄົນ? ເອົາ ຊາຍຈັກຄົນ? ສອງ. ເອົາ ຜູ້ຊາຍສອງ. ໂອ້ ຊາຍສອງ. ໂດຍ ເອີ ຊາຍສອງ ຍິງນີ້ ຍິງນີ້ຫົກເນາະ. ສີ່. ຍິງສີ່. ສີ່. ສີ່ ຫ້າ ຫົກ ຍັງເດ້ຊະ ຫົກ ເຈັດ ແປດ ເກົ້າ ວ່າເກົ້າຄົນ. ທັງພໍ່ທັງແມ່ 10. ທັງພໍ່ທັງແມ່ 10 ຄົນເລີຍ. ນີ້ ພໍ່ ອັນນັ້ນແມ່ມຸກຫັ້ນ 11. ເອີ ໃຜຫັ້ນ? ໂອ້ ເວົ້າຢູ່ ໂອ້ ຈະເວົ້າຢູ່ນຳກັນເບິດເລີຍບໍ່? ລວມໂຕກັນ. ໂດຍ ເອີ ໂດຍສະເພາະແຕ່ລູກຂອງເຈົ້າຫັ້ນນະ. ສະເພາະແຕ່ລູກ. ໂດຍສະເພາະລູກຂອງເຈົ້ານີ້ ສະແດງວ່າ ຫົກ ຫົກຄົນ. ໂດຍ ໂອ້ ຊ່ຳດຽວກັນເລີຍນະ. ເອີ ໃນເຮືອນຂອງບ່າວຕ້າກໍຫົກຄົນພໍດີເລີຍເນາະ. ໂດຍ ເອີ ແຕ່ນີ້ຫຼານເນາະ. ໂດຍ ເອີ ແຕ່ລູກເພິ່ນນີ້ໃຫຍ່ເບິດແລ້ວພີ່ນ້ອງເອີຍ. ຜູ້ນີ້ລູກຫຼານນີ້. ອັນນີ້ຜູ້ຫຼານ. ອັນນີ້ກໍຫຼານ. ໂອ້ຍ ປີໜ້າກໍໄດ້ລູກໃພ້ລູກເຂີຍເບິດແຫຼະ. ໄດ້ ບໍ່ມີສັງ ທຸກຍາກ. ໂອ້ຍເນາະ ທຸກກະເຮັດໄດ້ຊະ ຄົນເຮົາມັນກະ ເຮັດອັນ ຫານຳກັນຫັ້ນແຫຼະເຮີ້ຍເນາະ ຜູ້ໃດຊິມີໂລດ. ຕອນເມື່ອຄືນນັ້ນຈົນຂ້ອຍໄຫ້. ຂ້ອຍເສຍໃຈທຸກ ບໍ່ມີສັງ. ແບບຄິດມາແບບ ໂອ້ເນາະ. ໂດຍ ເມື່ອຍເນາະແມ່ເນາະ ລ້ຽງລູກຫຼາຍຄົນເນາະ. ລ້ຽງລູກ. ແຕ່ວ່າ ເວົ້າບ່ອນມັນເບິດຊະພີ່ນ້ອງເນາະ ເຄີຍມີຄອບຄົວຫຼາຍຄົນຢູ່ຊີ້ນະ ຈະເວົ້າເຂົ້າຂອງກໍຊື້ໃຫ້ຜູ້ນີ້ ບັດຍັງຜູ້ນີ້ເນາະ. ໂດຍ ເງິນຄືກັນ ໃຫ້ຜູ້ນີ້ ບັດຍັງຜູ້ນີ້ຊີ້ນະ. ໂດຍ ລຳບາກໃຈເນາະ ຜູ້ເປັນແມ່ເນາະ. ໂດຍ ແມ່ນ ລຳບາກໃຈ. ສົມມຸດວ່າຊື້ເສື້ອຊະພີ່ນ້ອງເນາະ ຊິຊື້ເສື້ອໃຫ້ນ້ອງ. ໂດຍ ກໍຍັງເອື້ອຍ ເອື້ອຍຍັງໄປອີກ. ແຕ່ວ່າຊຸມເຈົ້າໃຫຍ່ແລ້ວ ນ້ອຍກໍຫາເງິນຊື້ເອງເດີ ໄປຫາກ່ຽວເຂົ້າ. ຊື້ໃຫ້ຜູ້ນີ້ ຜູ້ນີ້ກໍຢາກໄດ້ ຜູ້ນີ້ກໍຢາກໄດ້ ຜູ້ນີ້ກໍຢາກໄດ້. ແຕ່ວ່າເສຍ ແຕ່ວ່າໄຄແນ່ ແຕ່ທາງນີ້ມັນໄກບ່ອນຊື້ແນ່ຈັກໜ້ອຍ. ໂອ້ ແຕ່ກໍບໍ່ໄກເດ້ຕະຫຼາດນີ້ເນາະ. ນີ້ຕະຫຼາດ. ຊື່ຕະຫຼາດ. ໄປກ່ຽວເຂົ້າວັນໜຶ່ງເທົ່າໃດທາງນີ້ນະ? ວັນໜຶ່ງ 120,000. 120,000. ກ່ຽວ ເຈົ້າກໍໄປກັນບໍ່ທາງນັ້ນ? ໄປ. ໄປ ກຸ້ມເຈົ້າຂອງແລ້ວຊັ້ນເນາະ. ຊື່ນ້ອງ ນ້ອງຫຍັງກໍລືມແລ້ວ. ນ້ອງປຸ້ຍ. ຮະ? ປຸ້ຍ. ນ້ອງປຸ້ຍ ແລ້ວກໍເຈົ້າເດ້? ນາງ. ນ້ອງນາງ. ໂດຍ ຄອບຄົວນ້ອງປຸ້ຍ ນ້ອງນາງ ພີ່ນ້ອງເນາະ. ໂດຍ ແຕ່ເຈົ້າຊື່ຫຍັງເຈົ້າ? ນອມ. ນອມ. ເຮົາຜູ້ນັ່ງຢູ່ນີ້ຊື່ຕ້າເນາະ ຈັກໜ້ອຍຊື່ວ່າໃຜເດ້. ໂດຍ ເຈົ້າເດ້ຊື່ຫຍັງເຈົ້າ? ອ້າຍຍັງບໍ່ຈັກ. ເອົາ ຊື່ໄກ່ທອງ. ໄກ່ທອງ. ບອກໄໝ? ໂດຍ ບອກອ້າຍ. ໂອ້ຍ ບໍ່ບອກ ບໍ່ມີຂະໜົມໃຫ້ດອກ ບໍ່ບອກເນາະ ຊ່ຳບອກແລ້ວຊິໃຫ້ຢູ່. ຢາກກິນຂະໜົມອ້າຍ. ບອກ ຜູ້ໃດເວົ້າບໍ່ເປັນບໍ່ໄດ້ກິນເນາະ. ບໍ່ໄດ້ກິນນະ ເວົ້າບໍ່ເປັນ. ກໍຕັ້ງໃຈວ່າຫານ້ອງລິນດາແຫຼະ ວ່າແຕ່ເຫັນຊຸມເຈົ້າຫາບນ້ຳຈອກໆມາ ເບິ່ງ ວ່າຖາມໄຖ່ເບິ່ງກ່ອນເນາະ ເປັນພີ່ນ້ອງກັນບໍ່ ຫຼືຈັ່ງໃດວ່າຊັ້ນ. ນ້ຳກິນກໍຄືກັນຫັ້ນແຫຼະ ເນາະ ຕຸກໜຶ່ງ 4-5 ພັນເນາະ ທາງນີ້ຕຸກລະພັນແຫຼະ. ບໍ່ໄດ້ຊື້ນ້ຳ ກິນນ້ຳຝົນ. ໂອ້ ຕົ້ງນ້ຳຝົນ. ໂດຍ ແຕ່ວ່າຊຸມເຈົ້າເຮັດວຽກຫຍັງ ອາຊີບຫຼັກໆ ແບບເຜົາຖ່ານເຜົາຫຍັງກໍເຜົາຢູ່ບໍ່? ເຜົາ ກໍມັນບໍ່ມີໄມ້. ຂ້ອຍບໍ່ມີດິນຫັ້ນ ຍາກ ໄປເອົາດິນເຂົາ ເຂົາໄປປະໄມ້. ບໍ່ໄດ້ເຜົາຖ່ານ. ຄືວ່າແຫຼະພີ່ນ້ອງເນາະ ບໍ່ໄດ້ເຮັດຫຍັງ ມີແຕ່ໄປຫາ. ບໍ່ ຖ້າວ່າໜຶ່ງ ເຮົາມີນາເຮັດເນາະ ລູກເຮົາຫຼາຍຄົນ ເຮົາມີນາເຮັດດຳຊ່ອຍກັນ ປຸບປັບປຸບປັບ ກໍດຽວແລ້ວ. ໂດຍ ໃຄແນ່ ມີນາແລ້ວມັນຕ້ອງມີລົດໄຖອີກໄດ໋ ບາດມັນຈັ່ງເຮັດໄດ້ເນາະ ມັນເບິດຍົກໄຖຄວາຍແຫຼະ. ໂດຍ ລົດໄຖ ຫຼັກໆຄືເຮືອນນີ້ແຫຼະ ທີ່ຊົນທີ່ເຊົານີ້. ໂດຍ ຝົນຕົກມາແລ້ວປຽກເບິດແລ້ວວ່າເນາະ. ນີ້ແຫຼະ ນີ້ຖ້າເອົາຂະດອງນຳນາງນ້ອຍຜູ້ນີ້ແຫຼະ ນີ້ມາເຮັດເຮືອນໃໝ່ນີ້. ລົງຮຽນເບິດບໍ່? ບໍ່ ບໍ່ໄປໂຮງຮຽນ. ໂດຍ ເປັນຈັ່ງໃດຄືບໍ່ໃຫ້ເຂົ້າໂຮງຮຽນ? ໂອ້ ຄັນຊິຢາກເຂົ້າໂຮງຮຽນ ບໍ່ມີເງິນມີຄຳ. ກໍມີ FC ເພິ່ນຖາມມາຫຼາຍຢູ່ພີ່ນ້ອງເນາະ ເລື່ອງເຂົ້າຮ່ຳເຂົ້າຮຽນ ມັນມີການໃຊ້ຈ່າຍຫຼາຍຂະໜາດນັ້ນບໍ່ ບ່າວຕ້າ ວ່າຊັ້ນ. ຖາມວ່າມີບໍ່? ມີດາພີ່ນ້ອງເນາະ ໜຶ່ງ ເຂົ້າແຕ່ບິດນີ້ກໍມີແຫຼະ ເສຍຄ່າເປີດເທີມນູ້ນນີ້ນັ້ນ ຊື້ເສື້ອຜ້າໜ້າແພເນາະແມ່ເນາະ. ແລ້ວກໍຄ່າໄປໂຮງຮ່ຳໂຮງຮຽນ ເຮັດໝູ່ຢູ່ໝູ່ກິນ ມັນກໍຕ້ອງເນາະ ຄ່າຢູ່ຄ່າກິນພີ່ນ້ອງເອີຍ ມັນກໍມີຢູ່ພີ່ນ້ອງເນາະ. ແຕ່ວ່າເລື່ອງດິນເລື່ອງດອນເນາະ ເລື່ອງດິນເລື່ອງດອນນີ້ ດິນພໍ່ດິນແມ່ດິນຫຍັງບໍ່ມີບໍ່ເຈົ້າກະ? ບໍ່ມີ ດິນພໍ່ດິນແມ່ ແມ່ ພໍ່ຂ້ອຍກໍເສຍໝົດແລ້ວ ຍັງແຕ່ແມ່. ຍັງແຕ່ແມ່ ທັງແມ່ກໍບໍ່ມີເນາະ. ໂດຍ ບໍ່ແມ່ນວ່າຫຍັງດອກ ກ່ອນຊິຖາມແຕ່ລະຄົນນະພີ່ນ້ອງເອີຍເນາະ ຖ້າວ່າເຮົາມີດິນເປັນຂອງເຮົາເອງແລ້ວ ມັນງ່າຍບ່ອນໃດ? ງ່າຍບ່ອນທີ່ວ່າ ຖ້າວ່າຜູ້ໃຫຍ່ເພິ່ນຢາກຊົດຢາກຊ່ອຍເຮັດເຮືອນເຮັດຊານກະ ມັນຕັ້ງໃສ່ສະບາຍ. ໂດຍ ຖ້າວ່າມັນບໍ່ມີດິນແລ້ວ ເພື່ອຊິໄປຫາຊື້ດິນຊື້ດອນຊີ້ນະ ມັນຍາກເນາະ. ຖ້າວ່າມີດິນລະໃຄແນ່ ມັນເນາະ ຊ່ອຍເຮືອນຊ່ອຍຊານກໍສະບາຍພີ່ນ້ອງເນາະ. ໂດຍ ແຕ່ວ່າມັນກະຄືເວົ້າແຫຼະ ແຕ່ລະຄົນມັນກໍບໍ່ມີໄດ໋. ຄືສົມມຸດວ່າລຸ້ນເຈົ້ານີ້ບໍ່ມີ ບັດລຸ້ນລູກຂອງເຈົ້າ ເຈົ້າກໍບໍ່ມີປັນໃຫ້ເນາະແມ່ເນາະ. ມັນກໍຊິຄ້າຍໆກັນ. ແຕ່ວ່າເປັນສັດສາວາສິ່ງນີ້ພໍມີເນາະ. ໂດຍ ພໍມີຢູ່ ພໍມີໄດ້ລ້ຽງ. ບັດຂີ້ຄ້ານລ້ຽງ ຊ່ຳພະເຈົ້າຜູ້ນີ້ກໍໄດ້. ຮະ? ຂີ້ຄ້ານລ້ຽງບໍ່? ຮະ? ເຈົ້າມີບໍ່ໄກ່ເຈົ້າ? ຮະ? ບໍ່ມີ. ມີ ເຈົ້າ. ຈັກໂຕ ປັນບ່າວນີ້. ຮະ ນີ້ນະ ຢາກໃຫ້ຜູ້ນີ້ນະເວົ້ານຳເດ ເອບູເອວີຢູ່ນີ້. ອັນນີ້ເປັນ ຮະ ເວົ້າ ໄກ່ທອງວ່າຊັ້ນເນາະ ຊື່ກໍໄດ້. ໄກ່ທອງ. ໄດ້ເຂົ້າຢູ່ບໍ່ຮຽນ? ຫຶ ບໍ່ໄດ້ເຂົ້າ ເປັນຫຍັງ? ມີເງິນ ບໍ່ມີເງິນ. ຕອບອ້າຍແບບນັ້ນ. ອັນນີ້ບໍ່ແມ່ນວ່າອ້າງແຕ່ເງິນດອກພີ່ນ້ອງເນາະ ມັນແມ່ນຄວາມຈິງນະ. ປັດຈຸບັນຄຸມື້ນີ້ ອີ່ຫຼີ ເຂົ້າຮ່ຳເຂົ້າຮຽນ ຖ້າໝູ່ໃສ່ຊຸດຂາວເນາະ ຫຼືວ່າເສື້ອຜ້າແພ ເຮົາກໍຕ້ອງຢາກມີເນາະ. ບັດ ໂດຍ ຊຸດໜຶ່ງກໍບໍ່ແມ່ນຖືກໆເດ້ພີ່ນ້ອງເນາະ ແຕ່ລະເດືອນ ເຮົາກໍໄປໂຮງຮຽນແຕ່ລະມື້ ຄືບ່າວຕ້າວ່າແຫຼະ ເງິນດ້າມພັນສອງພັນ ຈະຊິຊື້ຫຍັງບາດນີ້. ມັນຕ້ອງ 4-5,000 ພຸ້ນແຫຼະພີ່ນ້ອງເອີຍ. ໄດ້ຫຍັງຈະກິນແລງມື້ນີ້? ໄດ້ຫຍັງລູກ? ໜໍ່ໄມ້ກໍໄປຂາຍໄປແຫຼະ. ເອົາໜໍ່ໄມ້ໄປຂາຍແລ້ວກໍຊື້ແນວກິນສຸກມາກິນບາດນີ້. ບໍ່ມີແນວກິນແລ້ວ. ບໍ່ໄດ້ຊື້ ບໍ່ໄດ້ຊື້ຊ້ຳ ບໍ່ໄດ້ຊື້ຫຍັງ. ຊື້ແປ້ງນົວ. ຢ່າວ່າຊັ້ນວ່າຊີ້ດອກ. ແປ້ງນົວ. ເຄີຍເຂົ້າເບິດຢູ່ບໍ່ເນາະ? ອັນນີ້ ບັດເບິດບັດບໍ່ເບິດ. ໂດຍ. ແຕ່ວ່າເກືອແປ້ງນົວນີ້ຕ້ອງຊັບພອດຕະຫຼອດນະເນາະ ຕ້ອງມີຕິດຄົວເນາະ. ໂດຍ. ແບບບາງເທື່ອມີເງິນກໍມີ ບໍ່ແປ້ງນົວ ບາງເທື່ອບໍ່ມີເງິນກໍບໍ່ມີ. ຊ່ຳບໍ່ໃສ່ແປ້ງນົວນີ້ບໍ່ແລ້ວເນາະ ເຮັດກິນກັນເນາະ. ບໍ່ໃສ່ເກືອແປ້ງນົວບໍ່ແລ້ວພີ່ນ້ອງເອີຍ. ອັນນີ້ຄືບ່າວຕ້າກໍມາເທື່ອແລກພີ່ນ້ອງເນາະ ກໍຍັງບໍ່ຈັກດອກວ່າເນາະ ມັນແນວໃດແນວໃດ ແຕ່ວ່າກໍຕາມທີ່ແມ່ເພິ່ນເວົ້າມາແຫຼະເນາະ ນ້ອງໆເພິ່ນເວົ້າມາແຫຼະ ເພາະວ່າເຫັນນ້ອງໆເພິ່ນພາກັນໄປຕັກນ້ຳ ໄກແຕ່ບໍ່ໜອງສະເອີຍ? ໄກ. ພາກັນຫາບມາແຕ່ພຸ້ນ ບັດສວນມັນໄປຊະທາງນັ້ນ ຄືຫາບມາລິບລັບລິບລັບລິບລັບກັນພຸ້ນເນາະ. ວິດອັນນີ້ເລີຍ. ໄກ. ເພິ່ນຢາກກິນນ້ຳຫັ້ນ ນ້ຳສ້າງຫັ້ນພຸ້ນ ໄປຕັກນ້ຳພຸ້ນ ຍັງ ຢ່າວ່າຊັ້ນວ່າຊີ້ດອກ ຜ້າຫົ່ມຜ້າແພຄູ່ກັນຢູ່ບໍ່? ຮະ? ບໍ່ໄດ້ຄູ່ເລີຍ. ມັນບໍ່ມີ. ກາງ ບໍ່ກາງມຸ້ງຊ້ຳ ຢາກກາງຢູ່ບໍ່ນີ້? ມຸ້ງກໍມັນຂາດແລ້ວ. ພາຍໃນແລ້ວຍັງບໍ່ມີຜ້າຫົ່ມເດີໂຕ? ຫຶ? ບໍ່ມີ. ບໍ່ມີ. ເຈົ້າເດ? ບໍ່ມີ. ເຈົ້າເດ? ບໍ່ມີຄືກັນເນາະ. ກອດແມ່ກໍໄດ້ດອກເຈົ້ານະເນາະ. ຖາມບອກແມ່. ໂອ້ຍ ຜູ້ນ້ອຍຍັງອາຍຢູ່ ຜູ້ນ້ອຍເນາະ. ບໍ່ມີ ອາຍເອີຍ. ເສື້ອຜ້າໜ້າແພກັນໜາວ ເດັກນ້ອຍມັນໜາວ ໂອ້ຍເນາະ. ຂີ້ງໍ້ພີ່ນ້ອງເອີຍ. ກ້າໄປເອົາຢູ່ບໍ່ຂະໜົມ? ກ້າໄປເອົາຢູ່ບໍ່? ບໍ່ກ້າ. ບໍ່ກ້າແລ້ວບໍ່ໄດ້ຂະໜົມຢູ່ລົດ. ແບບກ້າລົງໄປເອົາກໍໄດ້ເນາະ. ຊິອາຍຫຍັງ? ໄປລົງໄປເອົາຂະໜົມ ບ່າວໄປ ບ່າວຊິຂຶ້ນໄປຫານ້ອງລິນດາພຸ້ນເລີຍປະ. ຊິຈັບເມືອໃສ່ລົດເລີຍວ່າຊັ້ນເນາະ. ໄປນາງ ເຈົ້າລົງມາ ອ້າຍກໍໄດ້ ດຽວອ້າຍຊິໄປເຮືອນນ້ອງລິນດາພຸ້ນເລີຍ. ສະບາຍດີເດີແມ່ເດີເນາະ. ສະບາຍດີ. ເພາະວ່າເຫັນ ໄດ້ຍິນບ່າວແສນນະ ຄືວ່າຊິຈົບຄລິບແວວໆເດ້ພີ່ນ້ອງ ຄືນີ້ເນາະ. ດຽວມາມື້ໜ້າມື້ໃນຄ່ອຍໂອ້ລົມຖາມຂ່າວກັນເພີ່ມຕື່ມພີ່ນ້ອງເນາະ. ໂດນພື້ນນີ້ເພິ່ນເອີ້ນຫຍັງນ້ອງນີ້? ຮະ? ໂດນພື້ນທາງນີ້ເພິ່ນເວົ້າຈັ່ງໃດ? ອັນນີ້ບໍ່? ເຂົາເອີ້ນວ່າ ຮະ? ອີຫຍັງວະ? ລືມເລີຍ. ລືມແລ້ວ. ໂດຍ. ໂດນພື້ນນີ້ເບິ່ງ ແຕ່ວ່າໄພນີ້ ໄພນະເວົ້າຈັ່ງໃດທາງເຈົ້າ? ເອົາໄວ້ນັ້ນແລ້ວກໍອຸ້ຍວະ. ອຸ້ຍ ກົກອຸ້ຍ. ອຸ້ຍ. ອຸ້ຍ. ດຽວດານະ. ອັນນີ້ເດ້ນີ້. ໂອ້ ອຸ້ຍເນາະ. ວ່າໄພ. ໂອ້ ບັດໂດນມັນເດ້ນີ້ ພື້ນນີ້. ພື້ນ. ພື້ນຄືກັນ. ໂອ້ ອັນນີ້ເອີ້ນຄືກັນນີ້ເນາະ ດົງບໍ່ນີ້? ໂອ້ ດົງ. ຖ້າວ່າເຮືອນນ້ອຍນີ້ເວົ້າຈັ່ງໃດ ເຮືອນນ້ອຍ? ເຮືອນນ້ອຍ. ເຮືອນນ້ອຍຄືກັນ. ດົງນ້ອຍ ບໍ່ແມ່ນຕິ? ດົງ ເຂົາເອີ້ນຮຽກລາວ ເຮືອນນ້ອຍ. ດົງແກດ. ດົງແກດ ດົງແກດເນາະ ນັ້ນດົງປູດເນາະ. ເອົາ ດົງແກດ ດົງປູດ ວ່າກັນໄປ. ມາພີ້ເຖາະ. ເອົາ ເປັນຈັ່ງໃດ? ອັນນີ້ນັ້ນມີໄມ້ເນາະ ມີໄມ້ ແຕ່ວ່າຍັງບໍ່ມີງົບສ້າງ ແມ່ນບໍ່? ໄມ້ຂອງເຈົ້າບໍ່? ບໍ່ແມ່ນໄມ້ເຮົາ. ເອົ້າ ໄມ້ໃຜຊະ? ໄມ້ລູກເຂີຍແມ່. ກຳລັງຊິດີໃຈວ່າມີໄມ້ແຫຼະຊິດອກເນາະ ຖ້າມີໄມ້ແລ້ວກໍຫ້ວຍ. ໂອ້ ໄມ້ລູກເຂີຍຂອງແມ່ເຈົ້າ. ໂດຍ. ໄມ້ລູກເຂີຍ. ແຕ່ວ່າເພິ່ນນີ້ຍັງບໍ່ມີຄູ່ດອກ ຫຼືວ່າລັກມີແລ້ວຈັກ? ເອີເນາະ ຍັງບໍ່ມີ ຍັງບໍ່ມີເພິ່ນວ່າ ວ່າມີນະເນາະ ນີ້ ໂອ້ຍ ຜູ້ໃດບໍ່ເວົ້ານີ້ບໍ່ໃຫ້ກິນນະ ຜູ້ນ້ອຍນີ້ ນົມກັບຂະໜົມຢູ່ນີ້ເນາະ ຂອບໃຈເດີ ເວົ້າເປັນບໍ່? ຂອບໃຈເດີ ເວົ້າເບິ່ງ ເວົ້າເບິ່ງ ເອີ ຂອບໃຈເດີ ວ່າຊັ້ນ ຢາກໃຫ້ບ່າວຊື້ມາຕ້ອນອີກຢູ່ບໍ່? ຫຶ? ບໍ່ຢາກໃຫ້ຊື້ມາຕ້ອນ ໂອ້ຍ ເນາະ ແບບວ່າເພິ່ນ ໂອ້ຍ ຈັກຊິວ່າຈັ່ງໃດນະ ເພິ່ນຟັງບໍ່ຢາກເຂົ້າໃຈເນາະ ເວົ້າບໍ່ຢາກ ໂດຍ ອັນນີ້ກັນປານໃດ ແຕ່ວ່ານ້ອງນີ້ຟັງເຂົ້າໃຈຢູ່ ຊຸມອ້າຍເວົ້າເນາະ ໂດຍ ເອີ ດີ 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 ໄປ ຊະມື້ໜ້າມື້ໃນ ດຽວອ້າຍແວະໃໝ່ເນາະ ໄດ້ຂຶ້ນມາ ດຽວແວະ ໂດຍ ຂອບໃຈນ້ອງປຸ້ຍ ພີ່ນ້ອງເອີຍ ເຮືອນເພິ່ນກັນນີ້ແຫຼະ ນ້ອງປຸ້ຍວ່າຊັ້ນ ຊື່ເພິ່ນນັ້ນ ເອົາ ໂອເຄ ພີ່ນ້ອງເນາະ ຫາກວ່າອອກຜິດພາດປະການໃດກໍຂໍໂທດຂໍອະໄພນຳຫຼາຍໆ ດຽວບ່າວຕ້າກໍຊິໄດ້ຂຶ້ນໄປຫານ້ອງລິນດາເພິ່ນກ່ອນ ພີ່ນ້ອງເນາະ ເພາະວ່າເລື່ອງລາວທີ່ຖາມມາກໍຫຼັກໆກໍຄືເຂົ້າ ພີ່ນ້ອງເນາະ ເຮືອນນີ້ກໍຄືພໍ່ແມ່ພີ່ນ້ອງເຫັນເນາະ ແຜ່ນຝາທະລຸປຸໂປ່ງໝົດລະ ແຕ່ວ່າເຂົ້າ ແລ້ວກະທີ່ດິນນີ້ກໍບໍ່ແມ່ນຂອງລາວວ່າຊັ້ນເນາະ ມາແບບຄືນ້ອງລິນດາແຫຼະ ຄ້າຍໆກັນພີ່ນ້ອງເອີຍ ຈາກທີ່ເພິ່ນເລົ່າມາໄດ໋ພີ່ນ້ອງເນາະ ແຕ່ວ່າເພິ່ນມີບ່ອນອື່ນແລ້ວກະດີໃຈນຳພີ່ນ້ອງເນາະ ແຕ່ວ່າເພິ່ນວ່າເພິ່ນບໍ່ມີວ່າຊັ້ນ ເອົ້າ ແນວນັ້ນແຫຼະພີ່ນ້ອງ ສະບາຍດີເດີພີ່ນ້ອງເດີ ບາຍບາຍ.